ໂດຍ ໂດຍ ພີ່ນ້ອງເອີຍ ກາບທັກທາຍສະບາຍດີ ກາບສະບາຍດີ ສະຫວັດດີ FC ທຸກໆທ່ານເດີ ພີ່ນ້ອງເດີເນາະ. ພົບພໍ້ກັບບ່າວຈິດຄືເກົ່າເຊັ່ນເຄີຍ ຄືເກົ່າຄືເດີມ ພີ່ນ້ອງເອີຍ. ພົບພໍ້ກັບບ່າວຈິດຢູ່ໃນຊ່ວງຕອນຄ່ຳໆເດີ ພີ່ນ້ອງເດີເນາະ. ຫຼັງຈາກວ່າມາແຕ່ເຮັດວຽກເຮັດງານ ອາບນ້ຳອາບໃນແລ້ວ ບໍ່ລືມ ພີ່ນ້ອງເນາະ ມາອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ອັບເດດໃນຮ້ານຂອງທາງບ່າວຈິດ ພີ່ນ້ອງເອີຍ ໃຫ້ກັບ FC ໄດ້ເບິ່ງໄດ້ຊົມເດີ ພີ່ນ້ອງເດີເນາະ. ເນາະ ກະພໍດີວ່າມື້ນີ້ເນາະ ພີ່ນ້ອງ FC ຊິອັບເດດໃຫ້ກັບພີ່ນ້ອງເບິ່ງຄວາມຄືບໜ້າຂອງທາງຮ້ານ ຮ້ານຄ້າບ່າວຈິດເນາະ. ຕອນນີ້ກະຖືວ່າມີຄວາມກ້າວໜ້າໄປຫຼາຍເຕີບ ພີ່ນ້ອງເອີຍ. ຈ້າງຊ່າງເພິ່ນຊຸດນີ້ເນາະ ມີແຕ່ວ່າຊິໃຫ້ທາງຊ່າງເພິ່ນໂບກ ແລ້ວກະຈັ່ງໃດ ພີ່ນ້ອງເອີຍ ເທກ່ອນເນາະ ໃນຄວາມຄິດດອກ ພີ່ນ້ອງເອີຍ. ກະມີແຕ່ວ່າເບິ່ງກ່ອນເນາະ ພີ່ນ້ອງເອີຍ. ແຕ່ປູນເຮົາມັນເບິດແລ້ວ ພີ່ນ້ອງເອີຍເນາະ. ເບິ່ງວ່າຊິໄປເອົາປູນໃນຮ້ານເຂົາເຈົ້າມາໄວ້ເນາະ ເອົາມາກ່ອນວ່າຊັ້ນ ພີ່ນ້ອງເອີຍ. ເຊັນປູນເຂົາເຈົ້າໄວ້ກ່ອນ ປະມານໂຕນ 20 ເນາະ ປະມານ 20 ສອບ ມາໄວ້ກ່ອນ ເພາະວ່າຢ້ານໃຫ້ເພິ່ນຢຸດ ໃຫ້ຊ່າງເພິ່ນຢຸດແລ້ວ ດຽວຊິຖ້າຊ່າງເພິ່ນເຫິງແບບນີ້ນະ ພີ່ນ້ອງເອີຍ. ຖ້າຊ່າງເພິ່ນເຫິງ ຢ້ານຜູ້ໃດບັດນີ້ແລ້ວນາເພິ່ນພໍແຮງເນາະ ພີ່ນ້ອງເອີຍ. ກໍເລີຍວ່າ ເອົ້າ ເຊັນໄວ້ກ່ອນວ່າຊັ້ນ ດຽວຈັ່ງຫາຈ່າຍນຳຫຼັງເນາະ ພີ່ນ້ອງເອີຍ. ກະຄືວ່າເດີ ພີ່ນ້ອງເດີເນາະ ກະຄືດັ່ງ FC ເຫັນນີ້ແຫຼະ ຮ້ານຄ້າເນາະ ເອີຍເນາະ ພີ່ນ້ອງເອີຍ. ເອົ້າ ມີແຕ່ວ່າຢູ່ມືດໆເນາະ ພີ່ນ້ອງເອີຍ. ຢູ່ມືດໆນີ້ແຫຼະ ມື້ນີ້ກໍໄດ້ ມີແຕ່ວ່າຊິພະຍາຍາມເນາະ ຖ່າຍຄລິບ ດັນຄລິບເດີ ພີ່ນ້ອງເດີ. ຊ່ວງນີ້ກໍໄດ້ ຍອດວິວກໍບໍ່ຂຶ້ນປານໃດ ແຕ່ກໍຊິພະຍາຍາມເຮັດໃຫ້ຍອດວິວຂຶ້ນມາພໍຈຸນເຈືອໃນຮອບແຕ່ລະເດືອນໃຫ້ໄດ້ເນາະ. ມີແຕ່ນີ້ແຫຼະ ພີ່ນ້ອງເອີຍເນາະ. ມີແຕ່ເຂົ້າມາແລ້ວກໍຢ່າຟ້າວກົດຂ້າມໂຄສະນາເດີ ພີ່ນ້ອງເດີເນາະ. ເບິ່ງໄປນຳກັນ. ອັນນີ້ກໍເຮັດໄປ ພີ່ນ້ອງເອີຍເນາະ ເຮັດໄປເລື້ອຍໆ ຈັກຊິຊ່ຳໃດແຫຼະ. ມີແຕ່ໄດ້ຊ່ຳນີ້ກໍ ໂອ້ ດີໃຈແລ້ວ ພີ່ນ້ອງເອີຍ. ນີ້ເນາະ ມື້ອື່ນເພິ່ນກໍແລ້ວແລ້ວໃນເລື່ອງການກໍ່ ພີ່ນ້ອງ. ຕັ້ງບໍ່ແກ້ວ ບໍ່ຈິດຊື້ບໍ່ແກ້ວມາ ນີ້ນະ ຫ່າງໆນະ ພີ່ນ້ອງເອີຍ ຊື້ມາຫຼາຍ ມັນແພງເນາະ ມັນແພງ ພີ່ນ້ອງເອີຍ. ກໍຊິວ່ານີ້ກໍເລີຍບໍ່ໄດ້ຊື້ຫຼາຍ ຫ່າງຊັບ ເຫັນບໍ່ ບໍ່ຈິດໃສ່ນະ ໃສ່ຕາມງົບເນາະ ບໍ່ໃສ່ບໍ່ແກ້ວບໍ່ໄດ້ວ່າຊັ້ນນະ ພີ່ນ້ອງເອີຍ. ໃສ່ບໍ່ແກ້ວ ໜຶ່ງ ສອງ ສາມ ຫ່າງກັນນະ ພໍກະເທີນເນາະ. ນີ້ແຫຼະ ພີ່ນ້ອງເອີຍ ຄັນວ່າເປັນຄວາມສາມາດຂອງຕົວເອງກໍໄດ້ ກໍຊິໃສ່ບໍ່ຫຼາຍເນາະ. ກໍຊິຄ່ອຍເຮັດໄປເນາະ ພີ່ນ້ອງເອີຍ. ຕອນນັ້ນກໍຊິໃສ່ສາມ ກໍເຮັດໄປ ປູນປະມານ 20 ສອບ ເພາະວ່າເຫັນທາງຊ່າງເພິ່ນບອກວ່າເທນີ້ຄືຊິເປັນໃນເລື່ອງພຸ້ນແຫຼະ ຮອດ 10 ສອບ ໂບກກໍ 10 ເນາະ ໂບກກໍ 10 ເທກໍ 10 ພີ່ນ້ອງເອີຍ. ກໍເລີຍວ່າ ເອົ້າ ຍັງບໍ່ຄັກບໍ່ແນ່ເດ້ວ່າຊັ້ນ ອັບເດດໃຫ້ກັບ FC ໄດ້ເບິ່ງກ່ອນວ່າຊັ້ນ ຢ້ານວ່າມື້ອື່ນເຊົ້າພາໄປວຽກທາງອື່ນແດ່ ພີ່ນ້ອງເອີຍ. ແຕ່ວ່າຊິເອົາມາໃຫ້ຊ່າງເພິ່ນຢູ່ ພີ່ນ້ອງ. ປູນຍັງສາມບໍ່ ເບິ່ງກ່ອນ ພີ່ນ້ອງເອີຍ. ປູນຍັງສາມສອບ ກໍ່ນີ້ກໍປະມານສອງເນາະ ປະມານສອງສອບແຫຼະ ກໍ່ນີ້ ພີ່ນ້ອງເອີຍ ປະມານສອງສອບ. ຍັງເຫຼືອສອບໜຶ່ງ ກະຝາໜຶ່ງກໍບໍ່ເຕັມໃນເລື່ອງການກໍ່ເນາະ. ແຕ່ວ່າຢູ່ໃນບ້ານເຮົານັ້ນແຫຼະ ພີ່ນ້ອງເອີຍ ຊິໄປເຊັນເອົາກ່ອນ. ຄືວ່າ 78 ເນາະ ຢູ່ບ້ານເຮົາ 78 ພັນ ສອບໜຶ່ງ ພີ່ນ້ອງ. ຊື້ຢູ່ອື່ນ 80 ເດ້ ຊຸດກ່ອນບໍ່ຈິດຊື້ຢູ່ໃນອັນນ່າ ຕົວເງິນຂອງສາແມ່ເພິ່ນນະ 80 ພັນ ສອບໜຶ່ງ ຢູ່ໄກຊັບ. ນີ້ຢູ່ບ້ານເຮົາ 78 ພັນ ເອົ້າ ວ່າ ດຽວຊິໄປເວົ້ານຳລາວກ່ອນ ຄັນວ່າລາວຊິໃຫ້ຢືມເນາະ ພີ່ນ້ອງເອີຍ. ບໍ່ທັນເດ້ ຄັນບໍ່ເວົ້າແບບນັ້ນກ່ອນ ຄັນຊິ ຖ້າເຮົາມີງົບ ບັດຊ່າງເພິ່ນໄປເຮັດວຽກຕໍ່ເດ້ ພີ່ນ້ອງເອີຍ ກໍເລີຍວ່າ ເອົ້າ ເອົາໄປເອົາມາກ່ອນເນາະ. ອັນນີ້ກະໃນຄວາມຄິດຂອງບ່າວຈິດຫັ້ນນະ ພີ່ນ້ອງເອີຍ. ມີແຕ່ວ່າອີກຈັກ ເພິ່ນໂບກແລ້ວ ໃຫ້ເພິ່ນເທ ເພິ່ນເທແລ້ວກໍພໍກ່ອນ ພີ່ນ້ອງເອີຍເນາະ ໂຈະກ່ອນ. ເລື່ອງອື່ນໆ ຈັ່ງຄ່ອຍຕາມມາເນາະ. ເອົາສ່ຳນີ້ໄປກ່ອນ ພີ່ນ້ອງເອີຍເນາະ. ໃນເລື່ອງປະຕຸງປະຕູນີ້ ໂຈະກ່ອນກໍໄດ້ ໃນເລື່ອງເຄື່ອງຂອງອຸປະກອນຕ່າງໆ ປີນີ້ເອົາສ່ຳນີ້ກ່ອນ ພີ່ນ້ອງເອີຍ. ໃນເລື່ອງຕາກະລຸງກະໂລນີ້ ບໍ່ພໍເວົ້າເຖິງແຫຼະ ມີແຕ່ ບືນໂຕເທພື້ນກັບໂຕໂບກນີ້ກໍພໍກ່ອນປີນີ້ ພີ່ນ້ອງ ມັນບໍ່ມີເງິນ. ສ່ວນປະຕູນີ້ກໍພຸ້ນແຫຼະ ປີໜ້າພຸ້ນແຫຼະ ຢູ່ດີມີແຮງ ພີ່ນ້ອງເອີຍ ນະ ຢູ່ດີມີແຮງ ເຮົາຈຶ່ງເຮັດມັນບັດນີ້ ມີເງິນມີຄຳຕໍ່ໃໝ່ເນາະ. ມີແຕ່ນີ້ແຫຼະ ແຕ່ວ່າຊາຍເຮົາໜ້າຈະພໍຢູ່ ພີ່ນ້ອງເອີຍ ຊາຍເຮົາເນາະ ຊາຍໜ້າຈະພໍຢູ່. ພໍ່ກັບແມ່ລາວໄປນອນໄຮ່ນອນນາເບິດເດີ ພີ່ນ້ອງເນາະ ພໍ່ກັບແມ່ໄປນອນໄຮ່ນອນນາ ເພາະຟ້າລົມຝົນຕົກແລ້ວ. ທາງມີນາກໍອາບນ້ຳຢູ່ໃນພຸ້ນແຫຼະ ພີ່ນ້ອງເອີຍ. ບ່າວຈິດເອງກໍເລີຍວ່າເນາະ ມາເຮັດວຽກເຈົ້າກ່ອນ ມາເຮັດວຽກເຈົ້າຂອງກ່ອນ ອັບຄລິບໃຫ້ກັບ FC ໄດ້ເບິ່ງໄດ້ຊົມເນາະ ອັບເດດໄປເລື້ອຍໆ ພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງເດີເນາະ. ເອີຍ ເບິ່ງໄປ ໄວເດ້ ພີ່ນ້ອງເນາະ ວ່າໄວພໍສົມຄວນຢູ່ ທາງຊ່າງເພິ່ນເຮັດກໍໄດ້ ຖືວ່າໄວຢູ່ ກະເຊິ່ງຢູ່ ພີ່ນ້ອງເນາະ ເຊິ່ງຕົວໜ້າປະຕູ ເວລາເຮົາເປີດປະຕູອອກມານີ້ກະ ລູກຄ້າເຂົາເຈົ້າຂຶ້ນມານີ້ກະ ຄືຊິມີບ່ອນຈອດລົດຢູ່ເນາະ. ສ່ວນຮ້ານທາງນັ້ນກະຊິ ປະຕູສັງກະສີຕົວນັ້ນຊິເອົາອອກ ແລ້ວກະຊິຂ້າງທາງນະຊິກໍ່ ບໍ່ຊິກໍ່ໄວ້ ແລ້ວກະຊິໃສ່ຕາໜ່າງເນາະ ກໍ່ຂຶ້ນໄປພໍດີຖ້ວມຫົວ ແລ້ວຊິເອົາໃສ່ຕາໜ່າງບັດນີ້ ພີ່ນ້ອງ. ຊິລອງກໍ່ເບິ່ງຕົວນັ້ນເດີ ພີ່ນ້ອງເດີເນາະ ຈັກຊິຈັ່ງໃດ ບໍ່ຈ້າງຊ່າງດອກເນາະ. ມີແຕ່ເບິ່ງໄປນຳກັນ. ສ່ວນຕົວໜ້ານີ້ກະຍັງເນາະ ມີແຕ່ຊິຄ່ອຍປັບກັນຫັ້ນແຫຼະ ພີ່ນ້ອງເອີຍ ຊິເຄ່ຍດິນລົງໃຫ້ມັນນັ້ນ ແລ້ວກະຊິເທເອົາເນາະ ຊິເທລົງໄປເນາະ. ພີ່ນ້ອງເອີຍ ເບິ່ງໄປນຳກັນ ໃກ້ຊິສຳເລັດແລ້ວ ພີ່ນ້ອງເອີຍ ຈອດແລ້ວ ຈອດທັງ ຈອດເບິດຊ່ອງ ເບິດຊ່ອງຝາແລ້ວເນາະ ຈອດຊ່ອງຝາ ມື້ອື່ນເພິ່ນກະຈອດແລ້ວແຫຼະ ເພາະວ່າຕົວນີ້ເທຄານແຫຼະ ມັນ ມື້ອື່ນເພິ່ນກະແຂງແລ້ວ ພີ່ນ້ອງເອີຍ ເທຄານຫ້ອງນ້ອຍໆໜຶ່ງ ກໍ່ແປັບດຽວເນາະ. ຕົວນັ້ນກະເພິ່ນເທເນາະ ເພິ່ນເທ ຕົວນັ້ນກະຄືຊິແຂງມື້ອື່ນ ແລ້ວກະຊິແກະອອກ ມື້ອື່ນກະຕັ້ງວົງແກ້ວ ແລ້ວກະແລ້ວເລີຍ ພີ່ນ້ອງເອີຍ. ທີແລກບັດນີ້ ຂັ້ນຕອນຕໍ່ໄປຈະເປັນໃນເລື່ອງການໂບກເນາະ ໂບກເກັບງານ ສ່ວນປະຕຸງປະຕູພຸ້ນແຫຼະ ປີໜ້າປີເຮີ ມີເງິນມີຄຳ ມີຈຶ່ງເຮັດຕໍ່ເນາະ ພີ່ນ້ອງເອີຍ. ໄວເດ້ ຄັນວ່າເພິ່ນມາເຮັດເນາະ ເຮົາມີອຸປະກອນແນວໄວ ພີ່ນ້ອງເອີຍ ຊ່າງເພິ່ນກໍໄດ້. ກະຊາຍນີ້ໜ້າຈະໄດ້ຢູ່ ຊາຍນີ້ຊ່າງເພິ່ນວ່າພໍຢູ່ ເພິ່ນວ່າ ນີ້ເປັນຊາຍທາງພໍ່ແມ່ເພິ່ນເນາະ ເພິ່ນຊົດຊ່ວຍ ຄັນຜູ້ໃຫຍ່ເພິ່ນບໍ່ຊ່ອຍບໍ່ໄດ້ຊ່ຳນີ້ດອກ ພີ່ນ້ອງເອີຍເນາະ. ວ່ານົບມືສາທຸໄວ້ຢູ່ເນາະ ນົບໄຫວ້ນົບໜ້າໃສ່ເພິ່ນຢູ່ ພີ່ນ້ອງເອີຍ. ໂອ້ຍ ຂໍໃຫ້ເພິ່ນຢູ່ດີມີແຮງເດີ ວ່າຊັ້ນ. ຜູ້ໃຫຍ່ທຸກໆທ່ານທີ່ຊົດຊ່ວຍບ່າວຈິດເນາະ ສາວມີນາ ພີ່ນ້ອງເອີຍ ພໍໄດ້ມີຮ້ານຄ້າຮ້ານຂາຍ ສ້າງອາຊີບໃຫ້ ອະໄລກໍໄດ້ ຄິດໄວ້ພີ່ນ້ອງ ຄິດໄວ້ໃນໃຈເນາະ. ກໍມີຢູ່ຮ້ານຕົວນັ້ນກໍ ແຕ່ວ່າມັນກໍຮູ້ສຶກວ່າເຮົາເອົາຂອງມາກໍ ໜຶ່ງຄືລູກຄ້າບໍ່ຄ່ອຍ ຄືເຂົາເຫັນເປັນຮ້ານນ້ອຍເນາະ ຮ້ານນ້ອຍເຂົາວ່າ ເອີ ບໍ່ຄົບບໍ່ພໍ ໄປຮ້ານໃໝ່ເນາະ ແບບນີ້ນະພີ່ນ້ອງ ກໍເລີຍວ່າ ເອົ້າ ວ່າຊັ້ນ ເບິ່ງໄປນຳກັນເດີພີ່ນ້ອງເດີເນາະ ຄອຍເບິ່ງຄອຍຊົມ ຄອຍໃຫ້ກຳລັງໃຈບ່າວຈິດນີ້ເດີເນາະ. ບືນຕໍ່ເນາະພີ່ນ້ອງ FC ມື້ອື່ນບຸກວຽກບຸກງານ ທຳໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນຄືເກົ່າເດີພີ່ນ້ອງເດີເນາະ. ລຸຍໆໆໆເນາະ ເປັນຈັ່ງໃດກໍໄດ້ ເທື່ອມີຄອບຄົວຕົກທຸກໄດ້ຍາກ ຜູ້ທີ່ວ່າຕ້ອງການຄວາມຊ່ວຍເຫຼືອນີ້ກໍຍັງມີຫຼາຍ ມີແຕ່ວ່າຊິໄປເຂດແມ່ເວີຍເນາະ ນຳແດ່ພີ່ນ້ອງເອີຍ. ລ້ຽງຫຼານນັ້ນກໍໄດ້ ເປັນຕາກະບາບລາວຢູ່ ໄຄແດ່ເນາະ ເວລາຟ້າລົມຝົນຕົກມາກໍໝັ້ນໃຈໄດ້ພີ່ນ້ອງເອີຍເນາະ ຊິບໍ່ໄດ້ປົກອັນນາຕູ້ເຢັນຄືເກົ່າອີກແລ້ວວ່າຊັ້ນນະນະ ຊິບໍ່ປົກຕູ້ເຢັນຄືເກົ່າ ເນື່ອງຈາກວ່າຝົນມັນບໍ່ ຮຳດອກ ເອີຍ ສັງກະສີເຂົາຄັກເນາະພີ່ນ້ອງ ມັນບໍ່ຮຳດອກເນາະ ມີແຕ່ສີແນວນັ້ນແຫຼະ ບໍ່ຈິດເອງກໍໄດ້ ລັອກລົດໄດ້ບໍ່ເນາະ ລັອກລົດແລ້ວພີ່ນ້ອງເອີຍ ໂອ້ ຍັງເນາະ ຍັງບໍ່ລັອກລົດ ໂອ້ ກຸນແຈຢູ່ໃນເລີຍ ໂອ້ ຄັກກະດີ ລືມເນາະ ລືມໄດ້ຈັ່ງໃດນີ້ ສະເພາະຈັ່ງເຫັນອັນນັ້ນພີ່ນ້ອງເອີຍເນາະ ເຫັນໄຟຢູ່ໃນລົດ ສະເພາະຈັ່ງເຫັນໄຟຢູ່ໃນລົດ ເຊີນບັດນີ້ ບໍ່ເຫັນໄຟ ເອີ ງຽບກິບ ນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ຊິສູ້ໆເນາະ. ຝົນຕົກແຮງພີ່ນ້ອງເອີຍ ຢູ່ທາງບ້ານເນາະ ຕົກແຮງ ນ້ຳຈົນເຕັມແອ່ງເບິດພີ່ນ້ອງເອີຍ ມື້ນີ້ເນາະ ເຕັມຄູເຕັມກະທັງ ຢູ່ຂ້າງເລົ້າເດີພີ່ນ້ອງເດີເນາະ ປາໂທ້ ກໍຈອດຮຽບຮ້ອຍ ທາງນີ້ບໍ່ໄດ້ໃສ່ບໍ່ແກ້ວພີ່ນ້ອງເອີຍ ທາງນີ້ເນາະ ບໍ່ໄດ້ໃສ່ບໍ່ແກ້ວ ອັດປະຕູເລົ້າເລີຍເນາະ ປະຕູເລົ້າເລີຍ ພຸ້ນແຫຼະ ໃນອະນາຄົດພຸ້ນແຫຼະພີ່ນ້ອງເອີຍ ເລົ້າເຮົາເນາະ ເປັນຈັ່ງໃດກໍໄດ້ ງຽບພີ່ນ້ອງເອີຍເນາະ ຄົນນອນໄຮ່ນອນນາເບິດແລ້ວເນາະ ທາງນີ້ກະນອນໄຮ່ນອນນາຄືກັນເນາະ ກາງເວັນກາງເວັນມານີ້ ໂອ້ຍ ສ່ຳບ້ານຮ້າງເດ້ພີ່ນ້ອງເອີຍ ບ້ານເຮົາ ຮອດຍາມຟ້າຍາມຝົນເດ້ພີ່ນ້ອງ ຮອດຍາມໄຮ່ຍາມນາມາແລ້ວເປັນແນວນັ້ນເນາະ ງຽບເນາະ. ເອົາ ໂອເຄເດີພີ່ນ້ອງເດີເນາະ ຄືຊິປະມານນີ້ແຫຼະ ທາງຄລິບນີ້ກໍໄດ້ ຊິໄດ້ຈົບຄລິບກ່ອນ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ ໂອເຄ ໂອເຄ ພີ່ນ້ອງເອີຍ ມາແຕ່ວຽກພີ່ນ້ອງເອີຍ ມື້ນີ້ກໍໄດ້ ຢູ່ດີມີແຮງເດີພີ່ນ້ອງເດີ ຢູ່ດີມີແຮງ ສະບາຍດີ ສະບາຍດີພີ່ນ້ອງເອີຍ.